ມື້ນີ້ລະເຮັດຊຸບອັນນີ້ລະແບ່ງໃຫ້ປູ່ກັບຍ່າ ລະຍ່າກະຍ້ອງອີກແລ້ວທຸກຄົນ ວ່າລະເຮັດຊຸບອັນນີ້ແຊບ ທັງທີ່ລະບໍ່ໄດ້ເຮັດຫຍັງເລີຍ ລະແຄ່ໃສ່ຂະໜໍ່ ແລະຮູ້ສຶກວ່າຍ່າເລີ່ມຈະມັກລົດຊາດຂອງຂະໜໍ່ແລ້ວທຸກຄົນ. ບໍ່ວ່າແຕ່ລະຈະໃສ່ເມນູຫຍັງໃຫ້ລາວກິນ ລາວກະບອກວ່າແຊບໝົດ ທັງທີ່ແບບວ່າແຕ່ງກິນລະກະແຕ່ງບໍ່ໄດ້ເກັ່ງຫັ້ນນະທຸກຄົນ ລະກະແຕ່ງແບບທຳມະດາທຳມະດາ ພຽງແຕ່ໃສ່ຂະໜໍ່ກັບແປ້ງນົວ ລະຍ່າກະຍ້ອງ. ຮູ້ສຶກວ່າຈະຮູ້ວິທີມັດໃຈຍ່າແລ້ວທຸກຄົນ. ແຕ່ງແຕ່ລະເທື່ອເນາະ ແຄ່ໃສ່ຂະໜໍ່ໄປໜ້ອຍໜຶ່ງເນາະ ເພິ່ນກະຈະບອກວ່າແຊບແລ້ວ. ເພິ່ນໜ້າຈະມັກຄວາມນົວຂອງມັນເນາະທຸກຄົນ ແບບເຮົາໃສ່ຂະໜໍ່ນະ ມັນຈະເປັນນົວໆເດ ລົດຊາດມັນຈະຕ່າງ ເພາະວ່າເຂົາເຈົ້າແຕ່ງກິນສ່ວນຫຼາຍເຂົາເຈົ້າກະໃສ່ແຕ່ເກືອຫັ້ນນະ ເຮັດເມນູໃດກະໃສ່ແຕ່ເກືອ ລົດຊາດມັນກະໄດ້ຢູ່ທຸກຄົນ. ແຕ່ສຳລັບຄົນລາວເຮົາທີ່ລຶ້ງກິນແປ້ງນົວກິນຂະໜໍ່ ຈະຮູ້ສຶກວ່າມັນເປັນປະແລ່ມໆ ຂາດເຫຼືອອີ່ຫຍັງຈັກຢ່າງ ແຕ່ພໍໃສ່ຂະໜໍ່ກັບແປ້ງນົວເຂົ້າໄປນະ ມັນຈະຮູ້ສຶກກົມກ່ອມຂຶ້ນມາເລີຍ. ນັ້ນກະຄືສາເຫດທີ່ເຮັດໃຫ້ຍ່າກະຕິດໃຈນຳ. ຄືມື້ນີ້ລະເຮັດຊຸບເນາະ ຊຸບຄູຄະນາ ລະລະໃສ່ຂະໜໍ່ໄປໜ້ອຍໜຶ່ງ ລະລະກະແບ່ງໄປໃຫ້ປູ່ກັບຍ່າກິນ. ລະຕອນລະຂຶ້ນໄປເວດາ ຍ່າກະບອກວ່າ ປ້າຂອບໃຈເດີ ແລະມື້ນີ້ເຈົ້າເຮັດຊຸບແຊບໆ ເພິ່ນວ່າ. ລະກະງົງວ່າ ຫຶ ລະເຮັດແຊບບ່ອນໃດ ວ່າລະກະເຮັດຄືແຕ່ລະມື້ຫັ້ນແຫຼະ ຕ່າງແຕ່ວ່າມື້ນີ້ໃສ່ຂະໜໍ່ຊື່ໆ. ແລະເລື່ອງອາຫານຄືກັນ ອາຫານເຂົາເຈົ້າແບບວ່າໜ້າສົນໃຈດີນະທຸກຄົນ. ຄືມື້ນີ້ນີ້ແຫຼະ ລະເຮັດນີ້ແມ່ນຊຸບຄູຄະນາ ຫຼາຍໆຄົນອາດຈະລຶ້ງຕາລະ ເພາະວ່າລະມັກເຮັດກິນ ແຕ່ແບບລະເຮັດເທື່ອໃດນະ ລະກະຍັງວ່າມັນໜ້າສົນໃຈຢູ່ທຸກຄົນ ແບບວ່າເອົາຄູຄະນາມາເຮັດເປັນຊຸບກິນ ລະກະໃສ່ໂຢເກີດໃສ່ໄຂ່ແດ່. ເຊິ່ງວ່າຄູຄະນາສຳລັບເຮົາເນາະ ເຮົາກະຈະເອົາມາເຮັດກ້ອຍເຮັດຫຍັງກິນ ຫຼືວ່າເອົາມາປີ້ງຈ້ຳແຈ່ວຊີ້ກະແຊບ ຫຼືວ່າຈະເອົາມາໃສ່ລາບກະແຊບ. ແຕ່ວ່າສຳລັບເຂົາເຈົ້າແລ້ວນີ້ຕ້ອງເອົາມາເຮັດຊຸບເທົ່ານັ້ນທຸກຄົນ. ແລະຕອນປຸງຊຸບກະນີ້ແຫຼະ ລະໃສ່ຂະໜໍ່ໄປໜ້ອຍໜຶ່ງ ລະກະໃສ່ເກືອ. ຖ້າເປັນຍ່າເປັນນານາເຮັດ ເຂົາເຈົ້າຈະໃສ່ແຕ່ເກືອຢ່າງດຽວ. ແຕ່ພໍລະໃສ່ຂະໜໍ່ໄປປຶບຫັ້ນນະທຸກຄົນ ກະຮູ້ສຶກວ່າມັນຕ່າງອີ່ຫຼີໃດ໋ ຮູ້ສຶກວ່າລົດຊາດມັນກິນແບບລື່ນຄໍຂຶ້ນຫັ້ນນະ. ແລະເມນູຕໍ່ໄປລະເຮັດມັກກະໂຣນີ ມັກກະໂຣນີໂຕນີ້ກະຄັກຄືກັນທຸກຄົນ ເສັ້ນໃຫຍ່ໆ. ແລ້ວເຮັດຊອສມັນນະ ເຮົາຈະໃສ່ແປ້ງສາລີອະເນກປະສົງ ໃສ່ນ້ຳມັນພືດ ໃສ່ເກືອເນາະ ລະກະໃສ່ນົມສົດໄປສີ່ຈອກ. ແລະມັກຂອງກິນເຂົາເຈົ້າທີ່ວ່າມັນມີນົມ ມີໂຢເກີດເປັນສ່ວນປະສົມ ເຊິ່ງລະຄິດວ່າມັນຈະເຮັດໃຫ້ເຮົາໄດ້ຮັບໂປຣຕີນໄດ້ດີເລີຍ. ແລະນອກຈາກນົມກັບໂຢເກີດແລ້ວນີ້ ຍັງມີເນີຍອີກ. ເນີຍນີ້ກະໃຊ້ແບບຫຼາຍເມນູແຮງ ແລະແຕ່ງກິນເກືອບທຸກມື້ ເກືອບວ່າໄດ້ໃຊ້ເນີຍທຸກຄົນ. ແຕ່ລະເທື່ອທີ່ໄປຊຸບເປີມາເກັດ ລະຈະຊື້ເນີຍມາໄວ້ແບບຫຼາຍໆກ້ອນເລີຍ ເພາະວ່າແຕ່ງກິນນະ ເມນູໃດກະແບບວ່າຄ່ອນຂ້າງຈະໃຊ້ເນີຍອີ່ຫຼີ. ແລະເນີຍນີ້ລະກະເອົາມາຈຽວກັບໝາກເຜັດຫອມໆ ລະກະໄປໃສ່ຊຸບ ເຮັດໃຫ້ຊຸບນະຫອມໆແຊບໆທຸກຄົນ. ມື້ໜ້າລະລອງຊິເອົາເນີຍມາແທນນ້ຳມັນ ມາປະຍຸກໃສ່ກັບອາຫານບ້ານເຮົາເບິ່ງ ມັນຊິເປັນແນວໃດ. ແລະເສັ້ນທີ່ລະເຮັດມື້ນີ້ມັນຄ້າຍໆເສັ້ນສະປາເກັດຕີ ແຕ່ວ່າມັນຈະເປັນແບບບ້ອງໆຫັ້ນນະທຸກຄົນ. ແລະກະບໍ່ຮູ້ວ່າຊິເອີ້ນມັກກະໂຣນີ ຫຼືຊິເອີ້ນເສັ້ນສະປາເກັດຕີດີ. ຕົ້ມເສັ້ນໃຫ້ມັນສຸກໆ ລະກະມາໃສ່ພະທາດເນາະ. ຫຼັງຈາກນັ້ນກະເອົາຊອສທີ່ລະຄົນໄວ້ຫັ້ນມາໃສ່. ຕໍ່ໄປກະຈະເປັນການໃສ່ຊີສ ມອດຊາເຣລາຊີສ ຫຼືວ່າຊີສຍືດລະທຸກຄົນ ເນຍ ປົກໆໜ້າ. ເມນູນີ້ເຮັດກິນແມ່ທຸກຄົນ ແຊບໆໃດ໋ ກິນງ່າຍເນາະ ໂດຍສະເພາະເຮັດໃຫ້ເດັກນ້ອຍນີ້ ປ້າ ພາກັນມັກຄັກ. ຢູ່ເຮືອນນີ້ຈະພາກັນມັກເມນູນີ້ ໂດຍສະເພາະພໍ່ປູ່. ຕອນແລກມາທຳອິດກະຍ່າເປັນຄົນສອນເນາະ ຍ່າສອນເຮັດເມນູນີ້. ຍ່າບອກວ່າຢູ່ເຮືອນນະ ເຂົາເຈົ້າມັກກິນເມນູນີ້ ນີ້ແຫຼະຮຽນເຮັດເດີ ເພິ່ນວ່າ. ແລະຊຸບເຮັດແລ້ວ ໂຕໃສ່ກ່ອງແກ້ວກະແມ່ນເອົາໄປໃຫ້ປູ່ກັບຍ່າ. ພໍດີປູ່ເພິ່ນໄປຊຸບເປີມາເກັດມາເນາະ ແລະກະເລີຍເອົາໃຫ້ປູ່ຂຶ້ນໄປເລີຍ. ຫຼັງຈາກນັ້ນແລະກະຕັກໃສ່ຈານ ລະກະໃຫ້ເອດາກິນ. ເອດາຈະມັກແຮງທີ່ສຸດເລີຍທຸກຄົນ ຊຸບຄູຄະນາ ເພິ່ນວ່າແຊບແຮງ. ເອົາມາກິນກັບເຂົ້າຈີ່ເນາະ ເພິ່ນກະຈ້ຳເຂົ້າຈີ່ກິນແບບນີ້ເລີຍ. ພໍມັນເຢັນໜ້ອຍໜຶ່ງແລ້ວກະເອົາບ່ວງຊົດເລີຍ ນີ້ແຊບຫຼາຍ ເພິ່ນວ່າ. ອາຫານເຂົາເຈົ້າຈະປະມານນີ້ເລີຍເນາະທຸກຄົນ ວັດທະນະທຳການກິນມັນກະຈະແຕກຕ່າງໄປ. ສ່ວນເອດານັ້ນກິນໄດ້ໝົດທຸກຄົນ ທັງອາຫານລາວ ທັງອາຫານຕຸລະເກຍນີ້ກິນໄດ້ໝົດເລີຍ. ພໍແຕ່ຊຸບແລ້ວແລ້ວກະຈະເປັນເວລາຂອງມັກກະໂຣນີແລ້ວ. ເວລາເຮົາອົບແລ້ວແລ້ວ ມັນກະຈະເປັນປະມານນີ້ເລີຍທຸກຄົນ. ໜ້າມັນຈະອອກແຮມໆໄໝ້ໆໜ້ອຍໜຶ່ງ ຫອມໆແຊບໆ ແຕ່ວ່າທາງໃນມັນກະຍັງຈະເປັນເສັ້ນຢູ່. ດຽວລະຊິຕັດໃຫ້ເບິ່ງ. ກ່ອນຈະກິນລະກະຊິຕັດໆໆແນວນີ້ລະທຸກຄົນ ເຮັດເປັນຕ່ອນສີ່ຫຼ່ຽມຫັ້ນນະ ລະກະຕັກໃສ່ຈານເລີຍ ພ້ອມເສີບ. ນີ້ໜ້າຕາມັນກະຊິເປັນແນວນີ້ເລີຍ ເຮັດໃຫ້ເດັກນ້ອຍກິນນີ້ ໂອ້ ຖືກໃຈຄັກ. ແລະສຸດທ້າຍນີ້ລະກະຂໍຝາກສິນຄ້າແດ່ເດີ. ໃຜທີ່ກິນເຂົ້າໜ້ອຍດຽວກະຮູ້ສຶກອີ່ມໄວໆ ລະກະທ້ອງປ່ອງໆ ຄືເຮົາກິນມາຫຼາຍ ແປວ່າທຸກຄົນລະບົບຂັບຖ່າຍບໍ່ດີ ລະບົບຍ່ອຍອາຫານບໍ່ດີເດີ. ແລະກິນໜ້ອຍດຽວກະຄືວ່າຕຸ້ຍແທ້ຕຸ້ຍວ່າ ຕ້ອງເອົາໂຕນີ້ໄປຈັດເລີຍ. ເຮົາອືດ ເຮົາບວມ ທ້ອງເຮົາປ່ອງ ແອວເຮົາໜາ ຢ່າຟ້າວໄປທໍ້ໃຈເດີທຸກຄົນ. ນີ້ເອົາໄຟເບີໝາກນອດໄປກິນກ່ອນ. ໂຕນີ້ຄືເປັນໂຕທີ່ເຫັນຜົນດີທີ່ສຸດ ລະກະປອດໄພທີ່ສຸດ ເປັນສູດຈາກທ່ານໝໍ ປອດໄພ ກິນໄດ້ຕະຫຼອດຊີວິດເລີຍທຸກຄົນ. ໂຕນີ້ແຖມລົດຊາດແຊບໆເນາະ ກິນຫຼັງອາຫານ ຫຼືວ່າກິນໄປພ້ອມອາຫານເລີຍເດີທຸກຄົນ. ເອົາຈິບແທນນ້ຳຫວານນ້ຳອັດລົມໄດ້ເລີຍ. ໂຕນີ້ກະຄືກາຣັນຕີຈາກລູກຄ້າເກົ່າເລີຍທຸກຄົນ ຊື້ຊ້ຳທຸກຄົນເລີຍ. ແຖມຜູ້ໃດກິນລະກະບອກວ່າໂຄດກິນດີແຮງ. ໃຜຢາກໄດ້ໂຕນີ້ພິມສົນໃຈໄວ້ເລີຍເດີ.